ໄດ້ລະລູກ ກໍຖ່າຍຢູ່. ແຫ່ແລ້ວລຽບຮ້ອຍ. ບູ້ ຄະແມ່ນມາທັນມື້ແຫ່ແທ້ຊິຄັກ ອະລັງການງານສ້າງ ເພິ່ນຊິແຫ່ເປັນຂະບວນ. ປາດ ຍັກ I love you ຍັກ I love you ຫັ້ນ. ຍັກ I love you ບໍ່ນະ? ຍັກສະໄໝໃໝ່. ຍັກສະໄໝໃໝ່ເນາະ ຍັກທັນສະໄໝ. ອັນນີ້ແມ່ນລັອກເພິ່ນຂາຍຂະໜົມ. ພໍແຫ້ງຢາກກິນນ້ຳໂລດ. ຄັນກາງຄືນນະເພິ່ນເປີດໄຟແຮ່ງຊິງາມ. ມີໄຟນີ້ນະ ຖ່າຍກາງຄືນຄືຊິງາມ ເພິ່ນຊິເປີດໄຟເບິດເນາະ ເປັນໄຟເບິດໄດ໋ນີ້ນະ ພີ່ນ້ອງ. ເຮົາມາກາງເວັນ ລົດເດີລູກ ລູກແມ່. ອັນນີ້ເພິ່ນຈະຂາຍພວກຜ້າໄໝພີ່ນ້ອງ. ອັນນີ້ ນີ້ດາວ ປ້າ ບາງເທື່ອເຈີເນື້ອຄູ່ເຮົາ. ອັນນັ້ນ ຢູ່ໝ່ອງເຮົາດາວ ເຮົາເຂົ້າໄປຖ່າຍ ເຂົາບໍ່ໃຫ້ບໍ່ດາວ. ໄດ້ແລ້ວບໍ່? ໄດ້ແລ້ວບໍ່? ໄດ້ຫຼືຍັງ? ໄດ້ຫຼືຍັງ? ໄດ້ນ້ຳຫອມຫຼືຍັງ? ບໍ່ ຄິດວ່າບໍ່ທັນໄດ້. ເລືອກໄດ້ແລ້ວນ້ຳຫອມ ພີ່ນ້ອງເອີຍ. ຍ່າງຖ່າຍໄດ້ນະ. ໂດຍ ໂດຍ ມາກ່ອນ. ຢ່າລືມເດີ ຢ່າລືມແວະໄປເບິ່ງເດີ. ຈ້າ ສາວໆ ກຳລັງເລືອກນ້ຳຫອມ. ກຳລັງຊິມນ້ຳຫອມພີ່ນ້ອງ. ຊິມໄປຊິມມາ ເມົາ ເມົານ້ຳຫອມ ເປັນລົມ. 30 ບາດ. ຊ່ວງນີ້ຈົມູກມັນແບບວ່າມັນເປັນຫວັດເດ້ ເປັນຫວັດກໍເລີຍຖືກກິນນ້ຳຫອມ ກໍເລີຍອັນນັ້ນ. ເອົາໄປຂາຍແດ່ເດີ ຝັ່ງນູ້ນນະ. ບໍ່ ຄັກເລີຍເນາະ. ຂາຍແດ່. ມີຢູ່ ແຕ່ຂາຍຢູ່ ຂາຍແບບນີ້ກໍມີຢູ່ ແຕ່ເຂົາເຈົ້າເອົາໄປ ຂາຍເປັນຂວດ ເປັນ ໝວດແມ່ຄ້າ. ຊຸມນີ້ຫັ້ນຢູທູບ ຢູທູບບໍ່ໄດ້ຂາຍ ຢູທູບຊື່ໆ ພີ່ນ້ອງ ຢູທູບເບີ. ພາພີ່ນ້ອງເດ້ ສາວຈິວພາເລາະ. ຂະໜົມອັນນີ້ປະນີ້ຫຍັງນີ້ ມັນຝຣັ່ງເດ້ນີ້ ມັນຝຣັ່ງ. ຫຼັງຈາກອອກແຕ່ອັນນ່າ ແກ່ງຂັນສູງ ເຮົາກໍພາກັນມາເລາະ ມາເລາະທີ່ລິມຜາໄຊນຸມານ. ຢ່າບັດແລ້ວ ກະງານກະຊິເປັນປະມານນີ້ນະພີ່ນ້ອງ ຄົນບໍ່ຫຼາຍເນາະ ກະຊິເປັນແບບວ່າ ອາຫານການກິນເຂົາເຈົ້າກຳລັງເລີ່ມພີ່ນ້ອງເອີຍ ເພາະວ່າເພິ່ນ ງານເພິ່ນຕອນເຢັນນະພີ່ນ້ອງຄະ. ແຕ່ວ່າເຮົາອາດຈະບໍ່ໄດ້ຢູ່ຮອດເຢັນ ເພາະວ່າເຮົາຂ້າມນ້ຳມາເນາະ. ນີ້ຂ້ອຍມັກແຮງກໍຄືອັນນີ້ ນີ້ມັກ ແຕ່ມັນບໍ່ງາມນະ. ອັນນີ້ເຫຼືອແຕ່ແກ່ນມັນນະ ບໍ່ງາມ. ໄມ້ບໍ່ຮູ້ວ່າກີ່ສິບປີແລ້ວມັນຢູ່ບົນ. ສະລະແໜ່ ຜັກສະລະແໜ່ບາດນີ້. ຂຽນປ້າຍເຮືອນ. ອໍ ບ້ານນີ້ລ່ຳລວຍ ບ້ານນີ້ຢູ່ແລ້ວລວຍ. ໄມ້ຫຍັງພໍ່ໃຫຍ່? ໄມ້ ໄມ້ດູ່ ໄມ້ດູ່ ໄມ້ຍຸງເນາະ. ກະຕ່າປະນີ້ ກະຕ່າ. ເຮີ້ຍ ປາຄືເຮັດງາມແຕ່ປະນີ້ ປາແຫ້ງ ແຜ່ນລະ 10 ບາດວະ. 10 ຫຍັງອັນນີ້ນະ? 10 ພັນ 10 ບາດ ປາແຫ້ງແຜ່ນລະ 10 ບາດ. ແຜ່ນລະ 10 ບາດ. ແຜ່ນລະ 10 ບາດ ຫຼືໂຕລະ 10 ບາດ? ບໍ່ວ່າເບິດແຜ່ນນີ້ 10 ບາດ. ແຜ່ນລະ ເອົາ ຄືຊິຖືກແທ້ ເວົ້າເປັນຕາໜ່າຍແທ້ ເປັນຕາຊື້ໝົດ. ແຜ່ນເທົ່າໃດແມ່? ປາແຫ້ງນີ້ຂາຍຈັ່ງໃດແມ່? 10 ບາດເນາະ 10 ບາດ ອັນນີ້ 10 ບາດຈ້າ. ພໍຊື້ ຕົວໜຶ່ງນະ. ແຜ່ນລະ ເປັນແຜ່ນນີ້. ເຮົາຄິດວ່າຕົວລະ 10 ບາດຊັ້ນດອກ. ໃຊ່ຄ່ະ ແຜ່ນລະ 10 ບາດ. ດຽວໄປເອົາເສື້ອກ່ອນ ຖາມໄວ້. ພໍຊື້ໄດ້ປານນີ້. ເຮີ້ຍ ແຜ່ນເລັກແຜ່ນໃຫຍ່ 10 ບາດ ເຮີ້ຍ ມາປົ່ນເຮີ້ຍ. ປາແຫ້ງ ບ້ານເຮົາບໍ່ໄດ້ເດ້. ຮູບດອກໄມ້ເດ້ ຈັ່ງຊື້ເອົາ. ມາ ເລາະສາກ່ອນ. ເອົາບໍ່? ເລາະສາກ່ອນປະ ລໍຖ່າຍຄລິບກ່ອນ. ເສື້ອຫຍັງ? ເສື້ອຢາຄຸນະ. ທາງນີ້ເພງຕິດແລ້ວກໍຕິດ ປິດກ່ອນ ປິດກ່ອນ. ຕອນນີ້ເຮົາກຳລັງພາກັນເລາະຊົມງານ ຄົນກໍບໍ່ມີນະພີ່ນ້ອງເອີຍ. ມື້ແລງພຸ້ນແຫຼະຄົນຊິມາເນາະ. ອີຫຍັງອັນນັ້ນນະ? ຄັນຂາຍຣີສອດໄວ້ບາງ. ກັບທີມງານນ້ອງຊຸຍມາແລ້ວກັນ. ສາວດາວຈະໄປເບິ່ງໝໍລຳ ເອົາສາດມາແດ່ດາວ ສາດ. ໜ່ວຍ 20 ບາດ. ອັນນີ້ເພິ່ນໄປສັ່ງ ໄປຈົກນີ້ເຂົາໄດ້ເປັບຊີບາດນີ້. ສະແດງວ່າຢູ່ຫັ້ນນະບໍ່ມາ ຢູ່ຫັ້ນມີແຕ່ຂະໜົມ ມີແຕ່ອັນ ໝໍໂຕນັ້ນ ໄຮໂຕນັ້ນ ໄຮໂຕນີ້ລະມຸ້ງກໍມີ. ໄຮນີ້ລະມາ. ມີບໍ່ ບາງຈະແນມເບິ່ງດູ ບ່ອນເຂົາຂາຍທາງນັ້ນ ຈັກວ່າມີເນາະ ທາງຜົນລະໄມ້ເນາະ. ໄປຫາຕາມຫາສະຕໍເບີຣີພີ່ນ້ອງ ບັດນີ້ໄປ. ເຮົາກໍວ່າຢູ່. ໄປເບິ່ງທາງຜູ້ສຸດ ມີບໍ່? ຊື້ເສື້ອກ້າມແມ່ ບໍ່ໃຊ່ກ້າ ມັນບໍ່ມີເຄື່ອງ. ຊິພາກັນເມືອແລ້ວພີ່ນ້ອງ ຢ້ານເປັນຝົນເປັນລົມ. ເອົານ້ອງຟ້າໄດ້ໃສ່ແວ່ນ. ເອົາ ທຳໄມຂາກັບໄດ້ແວ່ນ? ເອົາ ກໍແມ່ນ ແບບນັ້ນກໍແມ່ນ ກໍຕົວນັ້ນມັນໃສ່ ແມ່ນ ຕ້ອງໄດ້ເລືອກມັນ. ໄປພີ່ນ້ອງ ເມືອບາດນີ້ພີ່ນ້ອງ. ພີ່ນ້ອງ ອາກາດດີ ອາກາດດີອີ່ຫຼີພີ່ນ້ອງ. ຕອນນີ້ຊຸມເຮົາກຳລັງເດີນທາງກັບພີ່ນ້ອງເອີຍ ກຳລັງຂີ່ເຮືອກັບປະເທດລາວນະຄະພີ່ນ້ອງຂາ. ແລ້ວກໍຈະພາກັນໄດ້ໃສ່ເສື້ອໃໝ່ຄົນລະໂຕພີ່ນ້ອງ ຊຸມປານີເບິ່ງ ໄດ້ເສື້ອໃໝ່ຄົນລະໂຕນະຄະພີ່ນ້ອງ. ມາແຈ້ງອີກພີ່ນ້ອງ ເອົາຂຶ້ນສູງບໍ່ໄດ້ເດີ ລະວັງ ລະວັງ. ເຮັດຫຍັງ? ບໍ່ມາເຮັດຫຍັງ ຢ້ານຕົກນ້ຳ. ເຮັດແລ້ວພີ່ນ້ອງເອີຍ ສຳລັບຄລິບນີ້ ແທ້ຈິງກໍຂໍຈົບໄວ້ສ່ຳນີ້ ຢ່າມັນຕົກນ້ຳຄືໄດ້ແກ້ງ. ຂໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີນະຄະ ໃນວັນນີ້ນະຄະ ທີ່ພາໄປທ່ຽວ ແລ້ວກໍພາໄປລ້ຽງອາຫານນະຄະ. ຂໍໃຫ້ຜູ້ໃຫຍ່ໃຈດີສຸຂະພາບແຂງແຮງນະຄະ ໝັ້ນຍື